ໂອ້ ລົມອອກແລ້ວພີ່ນ້ອງເອີຍ ໜາວຂະໜາດ. ລູກຊາຍກໍໄຫ້ແລ້ວບາດນີ້ ວາກໆ ໂອ້ຍ ເຖົ້າແລ້ວຍັງໄຫ້ພີ່ນ້ອງເອີຍ ຢາກໄດ້ຂອງຫຼິ້ນ. ຕະຫຼາດນ້ອຍມາພັດນ້ອງເອົາໝົດ. ຕະຫຼາດ ຊິຮ້າຍຕະຫຼາດນ້ອຍຢູ່ພີ່ນ້ອງ ຄັນມີສອງອັນກໍມາແວະເຂົ້າມາ. ເພິ່ນບອກເພິ່ນເອົາຄືກັນນີ້ເດ້ບາດນີ້. ຫາໜໍ່ໄມ້ແກງ ໜໍ່ໄມ້ໄທບ້ານ ໄທບ້ານຍາມນີ້. ພໍເມືອ ຕອນນີ້ໃຊ້ຢູ່ວັດນະບາດນີ້ ຢູ່ວັດບໍ່ທັນໄປ. ອ້າວ ຄືວ່າປ້າບູນວ່າຢູ່ວັດ ຂ້ອຍກໍແລ່ນໄປຢູ່ວັດເມື່ອກີ້ນີ້. ແຕ່ມານີ້ເມື່ອກີ້ນະ ບໍ່ ຂ້ອຍລະໄປຫາຢູ່ວັດກັບລູກຊາຍ. ພໍ ພໍຊະ ບໍ່ຕ້ອງໄປວັດດອກ. ໜໍ່ໄມ້ ໜໍ່ໄມ້ພີ່ນ້ອງເອີຍ. ຄັນມາແລ້ວຄືບໍ່ເຫັນຖືອີ່ຫຍັງເຈົ້ານະ ເວລາຈະມານະ. ເມືອກໍເມືອຍາກເດ້. ເພາະວ່າຍາມມັນຢາກອຶດແລ້ວ. ອຶດແຫຼະ ຢາກງາມເດີ ເດີ ຍ່າງຈຸກໆມາເດີ. ນີ້ກ່ອນນະ ມາທາງໃດ? ຜູ້ນ້ອຍບໍ່? ແລ້ວຜູ້ໃຫຍ່? ເອົາ ລົມອອກ ພີ່ນ້ອງ ເຢັນຈ່ອຍໆແລ້ວບັດນີ້ ລົມແຮງເດ້ ໂອ້ ເຢັນເດ້ ແມ່ນີ້ ແມ່ລູກ ແມ່ກໍເຢັນຄັກເລີຍ. ບໍ່ໃຫ້ລູກ ບໍ່ໃຫ້ ບໍ່ໃຫ້ລູກ. ນີ້ນ້ອງກໍຖິ້ມນະ ມັນບໍ່ມີຕາຫຼິ້ນ. ຊື້ແນວກິນນີ້ອີ່ມກວ່າ. ເອົາດິນຊາຍມາໃສ່ນະ ໃສ່ນະ. ມັນກໍເຢັນ ເຢັນບໍ່ດິນຊາຍ? ເຢັນຢູ່. ນ້ອງເຢັນ ຍິງສຽງພຽງ ຢ່າໄປໃກ້ລູກເລີຍ ໃກ້ສອງທາງເລີຍ. ໄປເຂົ້າໃນຫາແມ່ປະ ແມ່ເຂົ້າໃນໄດ໋ ເຂົ້າໄດ໋ ໄປ ໄປ ໄປ. ເຫຼືອແກງແລ້ວໜໍ່ໄມ້. ໝ່ອງນີ້ໄດ້ໃສ່ເລີຍ ໝ່ອງ ເຈົ້າຂຶ້ນເອົາບໍ່? ເຈົ້າຂຶ້ນເອງ. ໂອ້ ເຂົາກໍເອົາໄດ້ ບໍ່ມີທາງລຸກ. ຈັກເວົ້າໃນເນາະ ທິວຫຍ້າຕົວນີ້ເນາະ ເອົາຄືຂານີ້ ໃສ່ແລ້ວນະ. ລາວຮູ້ຈັກຄວາມຢູ່ດອກລາວນະ ລາວມີນະ. ງາມເນາະ ຕໍ່ເດ້ ງາມລອຍເນາະ ຕໍ່ເດ້. ເຮັດຜູ້ດັງຕີແລ້ວຕິ ລາວໃສ່ເສື້ອແຂນຍາວເດ້ລາວ. ໃສ່ແລ້ວລະໜາວເຮີ້ຍ ໄອ້ກ່ອນກໍຈັກໜາວ. ອ່ະ ທາງຕານ້ອງຈັ່ງໃດ ທາງຕາຍ່າງໆ ຄື ອໍ ຖືກນ້ອງ ໄປເບິ່ງຢູ່ວັດອີກ. ອ່ະ ນີ້ຖືກນ້ອງນະ ໄປໆ. ເອົາເທື່ອແລ້ວເຈົ້ານະ. ຍ່າງໂລເລະໂລເລະຢູ່ຫຼາຍ. ໂອ້ຍ ເບິດຈັກນີ້ແລ້ວໜໍ່ໄມ້. ຖືເອົາ ຖື ຖືໜໍ່ໄມ້ນະ ມັນຊິຄັນຄາຍ. ຖືເອົາ ຖືຍາວນະ ຖືເອົາແມ່ນ ພຽງລົດຊິຜູ້ໃຫຍ່. ຖືເອົາ ຖືເອົາ ເອີຍ ຖືເອົາແລ້ວແມ່ນ. ຈັກແລ້ວ ຂ້າມພີ່ນ້ອງ ປາດໂທ້ ໂດດເລີຍພີ່ນ້ອງ ຂ້າມມາຂ້າມ. ບໍ່ມີກໍມາ. ພີ່ນ້ອງ ຂຶ້ນເອົາໜໍ່ໄມ້ ຕົກລົງຫັ້ນແຕ່ຊິຄັກເນາະ ຂຶ້ນກຳແພງວັດພີ່ນ້ອງເອີຍ ບ້ານເຮົາໃກ້ວັດ. ໂອ້ ກໍມາຖືເກີບມານະ. ໂອ້ ບໍ່ຕ້ອງດອກ ຫຼາຍອີ່ຫຼີ ປາດໂທ້ ຫຼາຍ ຫັກຖິ້ມລົງ ຖິ້ມລົງໂລດທາງພຸ້ນ ສະທ້ອນແສງວ່າ. ເອົາບໍ່ ຊິເອົາໃຫ້ເກີບ. ໃສ່ໄປ ງາມໂພດຫ້ອງນ້ຳ. ໃສ່ລະຄົນນະຜູ້ເນາະ ມີແໜງບໍ່ເຮີ້ຍ? ອູ້ ແໜງຫຼາຍເຕີບເນາະ. ພໍ່ແໜງເຕັມຕາມາ ເຫັນບໍ່? ຕາມັນຖືກແລ້ວ ແໜງຫຼາຍໂພດແໜງ. ເພິ່ນຊິເຂົ້າໄປເດ້ ຄົນຫັ້ນບໍ່ເຫັນໄປໄດ້ດອກ. ພີ້ໜໍ່ໄມ້ຢູ່ທາງພີ້ ເພິ່ນຊິຂ້າມໄປ. ຫຼາຍໂພດໜໍ່ໄມ້ນະ ຫັກແລ້ວຖິ້ມລົງທາງພຸ້ນເລີຍເດີ ບໍ່ໄດ້ຕ້ອງເອົາ ບໍ່ຕ້ອງເຂົ້າມາລູກ. ຫຼາຍໜໍ່ໄມ້ບູດບໍ່ຢາກດອກ ບູດບໍ່ຢາກ. ໄປຖິ້ມໄປທາງເຈົ້າເດີ. ຖິ້ມມາພີ້ ມັນໄກ ຖິ້ມໄປພຸ້ນແລ້ວ ຖິ້ມແຮງໆ. ຍ່າງໄປ ຍ່າງໄປຮະ. ຖິ້ມໄປໂລດ. ຍ່າງໄປຍ່າງມາ ເຈົ້າກໍຊັດໄປເທື່ອລະແໜງ ຈຶດໆໄປ. ຫຼາຍໜໍ່ໄມ້ນະພີ່ນ້ອງເອີຍ. ຂ້ອຍມາຊຸດນັ້ນຂ້ອຍເຫັນ ແຕ່ຂ້ອຍເອົາບໍ່ໄດ້. ບໍ່ ອັນນີ້ນັ້ນຮູ້ຢູ່. ຫຶ? ປາຕະທາງມັນຫຼາຍ. ເອີ ປາສຽງຫັກອວດໆ ຍົກຂຶ້ນດູ ມັນອວດໆປານໃດເດ້ ນີ້. ນີ້ໜ້ອຍ. ຊັດໄປເລີຍ ເອີ ເຈົ້າກໍຊັດລົງທາງແຫຼມ ເອີ ຄືຊັດແມ່ຄັນລາວຫະ ຢ່າໄປແກງວີແນວນັ້ນ ຊັດລົງເລີຍ. ໄປຂ້າມກ່ອນເດີບາດນີ້ພີ່ນ້ອງເອີຍ ເຂົາໄດ້ຫາເຂົາໄດ້ຕິ. ບໍ່ເຫັນດອກ ອັນນີ້ ຄາຢູ່ໃນກໍໄຜ່ນະພີ່ນ້ອງເອີຍ ມັນຫຼາຍໂພດ ລາວກະຕູນກໍເລີຍຄົມເຫງໃຫ້ເອົາ. ປາດໂທ້ ສຽງຫັກໜ້ອຍພຸ້ນ. ບໍ່ເຫັນຄັກດອກ ມັນສະທ້ອນແຮງບໍ່? ບໍ່ສະທ້ອນໄດ໋ ແຈ້ງໄດ໋. ແຈ້ງບໍ່? ແຈ້ງຄັກຂະໜາດ. ໂອ້ຍ ລົມມາແລ້ວ. ເອີ ເຂົາໄຕ່ໄປໄດ້ເນາະ ອັນນີ້ນະ ເກັ່ງແທ້ ເຂົາຄືບໍ່ເກັ່ງປານໃດວະ. ໂອ້ໂຫ ໄຜ່ບາດ ຖ້າຍ່າງໄປຫຼາຍໆ ທາງໃນນີ້ຍັງຫຼາຍເຕີບຢູ່ ເຂົ້າໄປໄດ້ບໍ່? ເອົາເຂົ້າກໍ ເພາະວ່າເອົາຊ່ຳນີ້ກໍພໍ ເພາະວ່າ ຍັບເຂົ້າໄປ. ເຂົ້າໄປແລ້ວມັນເຂົ້າບໍ່ໄດ້ ມັນຄາຫຼັງຄາຕົວນີ້ ນີ້ຄາຕົວນີ້ ປົດອອກກ່ອນ ເດ້. ລົ້ມນັ້ນນະເຮີ້ຍ. ແລ້ວຄືບໍ່ຕັດມັນໝົດວະເນາະ? ກະເທີຍຕັດມັນໝົດຊະ ຕິກະ. ຄັນເຮົາດູເຮົາທາງທາງລຸ່ມພີ້ກໍຂຶ້ນງ່າຍ. ຫຶ? ຫຍັງ? ຄັນເຮົາດູວ່າທາງເອົາທາງລຸ່ມພີ້ກໍຂຶ້ນງ່າຍ ແຕ່ກີ້ເຫຼືອສີ່ຫ້າລຳແລ້ວ ມັນຢາກເບິດແລ້ວ ມັນຂຶ້ນອີກ. ເອີ ທາງຂຶ້ນກໍບໍ່ຍາກດອກ ຄືທາງເຮືອນນີ້ຄາວດຽວ ຍັງແປັບດຽວກໍຍັງໝົດເນາະ. ໂອ້ ອັນນັ້ນ ໜໍ່ໄມ້ຫຼາຍກວ່ານັ້ນ. ໜໍ່ໄມ້ທີ່ເພິ່ນຖິ້ມລົງມາພີ່ນ້ອງ. ຈະເຫັນໜໍ່ໄມ້ ທາງລູກຊາຍ ໂອ້ ລູກຊາຍກໍຢືນກິນຢ່າງດຽວ ເອີຍ ບໍ່ໄດ້ເລີຍ. ໄຕ່ໄດ້ ຫຍັງໄຕ່ໄດ້ ຢູ່ໃສ? ຢາກເບິ່ງອັນນີ້ ຄືຢາກເບິ່ງ ຢາກເບິ່ງອີພໍ່ຕາຍ. ກະເດີບກະແນບຂຶ້ນເບິ່ງຕິຫະ ຫະ. ເຫັນຢູ່ແລ້ວ ຢາກມັກອັນນີ້. ໃຜຊິຂຶ້ນໄດ້ ຜູ້ພໍ່ໄຕ່ຢູ່ເທິງກຳແພງພຸ້ນ ສອງ ກຳແພງເມືອງຈີນ. ມາຊິໂຕໜຶ່ງເອົາດູ ຂາຫັກນີ້ເດີ. ເອົາຊິໂຕ ໜຶ່ງ ສະລຶສະລຶງຂະໜາດ ສົ່ງຂາດຍ້ອນປີນຕົ້ນໄມ້ນີ້ແຫຼະ. ໂອ້ຍ ຫຳແຕກກະບາດນີ້ແຫຼະ. ອອກພີ່ນ້ອງເອີຍ ອອກຊິແກງໄດ້ບາດນີ້ ເປັນແນວໃດ? ດຽວແປັບໜຶ່ງ ເວົ້ານຳລູກສາວບາດນີ້ ປອກໜໍ່ໄມ້ກໍເວົ້ານຳລູກສາວອີກ. ເລືອດອອກຢູ່ ອອກຫຼາຍເລີຍເນາະ ຄືບໍ່ໄປຫາໝໍຊັ້ນ? ວອນລູກສາວ ຢ້ານມັນເປັນນຳຢາເຂັມ ຝັງເຂັມນັ້ນ ເຈັບທ້ອງຕິ ບໍ່ແມ່ນເປັນເມັນ ເດີນອອກແຕ່ໂຮງບານມາ ຍັງມີເລືອດຢູ່ ເພິ່ນວ່າ ໂອ້ຍ ຖ່າຍເພິ່ນ ຢ້ານເປັນເມັນ. ຕັ້ງແຕ່ແມ່ກໍບໍ່ເຄີຍເປັນຄືກັນເລີຍ. ເຂັມ ເຂັມໃດ ຫຼາຍໂພດ. ບໍ່ ເປັນເບິດມື້ບໍ່ ຫຼືເປັນເທື່ອດຽວແລ້ວກໍເຊົາ? ເຈັບທ້ອງບໍ່ ໄປຫາໝໍ. ເປັນໝົດຄືນພຸ້ນ. ນັ້ນ ມົດລູກອັກເສບ ມົດລູກອັກເສບ. ມົດລູກອັກເສບ ບ້ານເຮົາຍັງກິນຫວານເນາະ ຕົ້ມຫວານນະ ມັນກ່ຽວກັນຢູ່. ນ້ຳຕົກຄ້າງ ລົກຫຍັງຊິຄ້າງ ລົກເຂົາກໍເອົາອອກເບິດລະວ່າ. ເອີ ເວົ້າຄືຫຼາຍລົກ. ແຕ່ເຂົາໄປເຊັກເບິ່ງນະ ອາການມັນເປັນແບບນີ້ ເຂົາເວົ້າວ່າລົກຄ້າງ. ກໍດຽວວ່າເຂົາເອົາອອກໃຫ້ຢູ່. ອີຫຍັງລົກຄ້າງ ມັນຄືອີຫຍັງ? ເບິດ ໝໍໄທນະ ເຂົາເອົາອອກເບິດນັ້ນແຫຼະ. ລົກຄ້າງ. ໝໍໄທເຂົາເກັ່ງກະໂດະ. ຄັນໝໍບ້ານເຮົານະແມ່ນ ໝໍໄທເຂົາແນ່ນອນຢູ່ດອກ ເຂົາບໍ່ ແມ່ນບໍ່? ມັນເທີມຜິດພາດກໍມີເນາະ ເວົ້າບໍ່ໄດ້ເດ້. ໄປໂຮງບານ. ມີເງິນບໍ່ບັດ? ໄປຫາໝໍໝ່ອງເກົ່ານັ້ນແຫຼະ. ເອີ ໄປຫາໝ່ອງເກົ່າເອົາ. ກໍບໍ່ແລ້ວ ກໍໄປດຳເນີນ ໄປອັນ ຢູ່ຂ້າງລ່າງຫັ້ນເດ້ ຕູ້ກະຈົກນະ ໄປ ກໍໄປຄືເຮົາໄປຕວດປົກກະຕິນີ້ ລົງຊື່ລົງສຽງທຳມະດານີ້ແຫຼະ. ເຫັນບໍ່ ເຂົາບອກວ່າຄັນມັນອີ່ຫຍັງກໍໃຫ້ກັບໄປຫາໝໍອີກ ເຂົາບອກ. ກະໝູ່ເຈົ້າໄປມື້ແລກເດ້ ຖາມບັກວ່ານັ້ນ. ອັນນັ້ນກໍໝູ່ສຸກເສີນ ແຕ່ວ່າ ສຸກເສີນບໍ່ ຊຸມເຈົ້າໄປນະ. ອັນນີ້ເຮົາກໍໄປຂ້າງລ່າງນະ ໄປຕິດຕໍ່ໃນໜ້າເຄົາເຕີຂ້າງລ່າງນະ. ບອກກໍມາກວດ ອັນ ກວດຄືນ ອີ່ຫຍັງຈັ່ງຊີ້ ກໍບອກເຂົາ ຂຽນລົງໄປລາຍລະອຽດ ມາກວດອາການ ເຂົາເປັນອັນນັ້ນ ອັນນັ້ນ ອັນນັ້ນ ຂຽນລົງໄປ. ໄປຫາໝໍ ເຂົາຊິມີໃບເອກະສານມາໃຫ້ກອກ ກອກແລ້ວເຮົາກໍໄປຍື່ນ ຍື່ນ ເຮົາກໍລໍ ໃຜຂຽນເປັນບາດນີ້? ຜົວກໍຂຽນບໍ່ເປັນບໍ? ຂຽນເອງ ຂຽນ ແລ້ວກໍໄປນັ່ງລໍ ເຂົາກໍເອີ້ນຊື່ ຂຽນທູໄທໄປແລ້ວນະ ຕອນນັ້ນໜຶ່ງກໍອ່ານອອກ. ໄປລອງເບິ່ງເດີ ເຈັບ ເຂົາຊິຢູ່ຊື່ໆບໍ່ໄດ້ໃດ ເຈັບທ້ອງ ອັກເສບເດ້ຫັ້ນ ເຈັບກໍມີແຕ່ເລືອດ ມີຫຍັງອອກພຸ້ນ ເລືອດອອກພຸ້ນວ່າ ອັນຕະລາຍແລ້ວ. ຕົ້ມນ້ຳອຸ່ນກິນດູ ແລ້ວກໍຊື້ຢາແກ້ອັກເສບມາກິນ. ໄປຫາໝໍກ່ອນ ກິນມົ້ວ ເຂົາຊິຮ້າຍ ຢາອັກເສບ. ກິນ ຈັກແນວໃດ ໂອ້ ແຕ່ຢູ່ບ້ານເຮົາຍັງວ່າເດ້ ອັນນີ້ກໍ ຢູ່ບ້ານເຮົາຜູ້ເຖົ້າຜູ້ໜຸ່ມເຂົາບອກເນາະ. ອັນນີ້ຢູ່ຜູ້ດຽວບາດນີ້ ບໍ່ຢູ່ໄທນະ. ແມ່ນ ເລືອດມັນຈະ ຢາກ ບໍ່ໄດ້ຢູ່ໄທ ອັນນີ້ ອັນພັດເລືອດມັນຊິບໍ່ຄືບ້ານເຮົາແລ້ວເນາະ ຢູ່ໄທເລືອດມັນກໍກ້າມ ເລືອດມັນກໍຍັງມີນະ ບາດນີ້ບໍ່ໄດ້ຢູ່ໄທ. ເຈັບທ້ອງແລ້ວ ມົດລູກບໍ່ດີ ເຈັບທ້ອງນຳບາດ. ສ່ຳນີ້ແຫຼະພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ.